ໝື່ນຄົນໃນອັນນັ້ນນະ ໃນບໍລິເວນ ການຈັດການເຂົາພຽງແຕ່ສອງອ້າຍນ້ອງ ຜູ້ເປັນຜູ້ຮັບຜິດຊອບ ແຕ່ວ່າເຂົາສາມາດຄຸ້ມຄອງໄດ້ເບິດ. ໂຕນີ້ນີ້ກໍຍັງເຊື່ອເຂົາໄດ໋ ພວກແບບວ່າຄວາມຕັດສິນໃຈກໍແມ່ນ ພວກເຂົາເຮັດໄດ້ຫັ້ນນະ ເຂົາຄຸມລະບົບເຂົາໄດ້. ເຮົານີ້ເຫັນເຮົາກໍຍັງເມື່ອຍນຳ ຄົນຢູ່ໃນຫັ້ນທົ່ວປະເທດເຂົາມາທ່ຽວ ທ່ຽວຢູ່ໃນບ່ອນຫັ້ນນະ ແຕ່ວ່າໃຜໄດ້ໄປກໍຖືວ່າບຸນວາສະໜາສູງເຕີບເດ້ ຈັ່ງໄດ້ໄປ ໄປເຫັນເນາະ ໄປເຫັນແລ້ວກໍໄປຮູ້ຈັກປະສົບການຄວາມຈິງ ການຫຼິ້ນກັນທີ່ເຮົາກໍໄດ້ເຫັນ ບັດນີ້ກໍລະບົບການບໍລິຫານຈັດການເຂົາ ບໍ່ມີບ່ອນໃດວ່າຊິເປັນຈຸດອ່ອນ ເຮືອນພະນັກງານເຂົາກໍເຮັດເປັນແຖວ ບັດນີ້ທາງສະເພາະພະນັກງານເຂົາກໍເຮັດຢ່າງລະອຽດ ເປັນໂຊນໃຜໂຊນມັນໂລດນະ ບໍ່ໄດ້ມົວກັນທົ່ວທີ. ພວກເກັບເງິນ ພວກເຮັດອັນນີ້ກໍເປັນຂອງໃຜຂອງມັນ ແຕ່ຕາມທຸ່ມຕາມໂມງ ເວລາເຂົາລະອຽດຄັກ ຍ້ອນກໍມາຄືນເນາະ. ໃນໜຶ່ງ ບັດສະຫຼຸບລວມໄດ້ວ່າ ຄັນວ່າເຮັດທຸລະກິດເຮົານີ້ ຂໍໄປຕາມເສັ້ນທາງ ຕາມລະບົບ ຂ້ອຍບໍ່ໄປຫຼອກ ຂໍໃຫ້ມັນໄປເຕັມຮ້ອຍເດ້ ຄັນໄປພໍກະເທີນນີ້ກໍຄືວ່າບໍ່ໄດ້ ນີ້ຄືກັນ. ການໄປທ່ຽວຄັ້ງນີ້ກໍໄດ້ບົດຮຽນມາຫຼາຍເນາະ ແຕ່ຊັ້ນຂໍຂອບອົກຂອບໃຈນາງຟ້ານຳກັນເນາະ ຫຼາຍຜູ້ມາທ່ຽວກັນ. ເນາະ ນີ້ຄືສຸດຍອດອີກແບບໜຶ່ງເນາະ ທີ່ວ່າໄດ້ ເອົາງ່າຍໄດ້ເດີນໃນຊີວິດຄັ້ງໜຶ່ງເນາະ ໄດ້ໄປເດີນ ໄດ້ໄປທ່ຽວ ໄດ້ເຫັນໃນຈຸດທີ່ແຕກຕ່າງເນາະ. ຖືວ່າໄທເຮົາກໍໄປຕະຫຼອດຢູ່ແລ້ວເນາະ ແຕ່ວ່າໄປເຫັນຫວຽດນາມນີ້ ຄວາມແຕກຕ່າງນີ້ເນາະ. ແຕ່ວ່າຄົນຈຳນວນສ່ຳໃດເນາະ ຂອງເຂົາມັນຫຼາຍສ່ຳໃດ ແຕ່ເຂົາການຄຸ້ມຄອງໃຫ້ມັນແຕກຕ່າງກັນໄປເນາະ ແຕ່ວ່າກໍລ້ວນແລ້ວແຕ່ມີລະບົບລະບຽບຂອງເຂົາເນາະ. ອັນນີ້ເປັນຈຸດເດັ່ນທີ່ເຮົາໄດ້ບົດຮຽນມາ ແຕ່ລະຄົນໄດ້ບົດຮຽນທີ່ແຕກຕ່າງກັນໄປເນາະ. ທ່ານຕໍ່ໄປເນາະ ອາຈານວາດສະໜາ ໂພທິລາດ ຂໍເຊີນຕົບມືໃຫ້ ມາເລົ່າເລື່ອງບັນຍາກາດຂອງເພິ່ນເປັນຈັ່ງໃດເນາະ ນັບແຕ່ໄປຈົນຮອດຈົບ. ສະບາຍດີ ຂ້າພະເຈົ້າກໍຊິມາເລົ່າເນາະ ກໍຄືກັນກັບເພິ່ນນັ້ນແຫຼະ ເພິ່ນເລົ່າມາ ແຕ່ວ່າຂ້າພະເຈົ້າເກັບມາເປັນຄວາມຮູ້ທີ່ວ່າຂ້າພະເຈົ້າຈະມາເວົ້າກັບສະມາຊິກຂ້າພະເຈົ້າ ແລ້ວກະຄິດວ່າຊິເອົາມາເປັນບົດຮຽນ ແລ້ວກະຖອດຖອນເປັນບົດຮຽນໄປໃນຄັ້ງນີ້ເນາະ. ຂ້າພະເຈົ້ານີ້ເຄີຍໄປຄັ້ງທີສາມ ກະຍັງແຮງສຽວກວ່າຄັ້ງທີໜຶ່ງທີສອງ ເພາະວ່າຂ້າພະເຈົ້າໄປຄັ້ງທີໜຶ່ງ ໄປຮອດກະຂີ່ກະເຊົ້າລົດຫັ້ນນະ ແຕ່ວ່າໄປຄັ້ງນີ້ມັນແຕກຕ່າງກັນຫຼາຍບ່ອນວ່າ ໄປຢືນລຽນແຖວເຂົ້າຄິວ ເຂົາເປັນລະບຽບ ເປັນລະບຽບທີ່ສຸດເລີຍ ລຽນແຖວເຂົ້າຄິວນີ້ແມ່ນບໍ່ແມ່ນວ່າຊິໄດ້ຍ່າງບາດກ້າວ ມີແຕ່ໂຕຕິດໂຕ ໂຕຕິດໂຕເລີຍ ຄົນເປັນພັນໆ. ຖາມວ່າສວນສັດຊາຟາຣີເວີຫັ້ນ ໂຕນີ້ຈະເຄິ່ງໜຶ່ງ ສວນສັດຊາຟາຣີເວີສອງທົບເທົ່ານີ້ເຄິ່ງໜຶ່ງ ເທົ່າພາບ່ອນໄປທີ່ນີ້ເຄິ່ງໜຶ່ງ ບານີຮິວ. ຕອນໄປເນາະ ຂ້າພະເຈົ້ານີ້ກໍເມົາລົດ ກໍຂາຍເຂົ້າປຽກຄືກັນກັບສຸມຫັ້ນແຫຼະ ເພາະວ່າຕອນໄປຕອນເຊົ້າຂອງມື້ວັນທີ 12 ໄປກິນເຂົ້າຢູ່ສາລະວັນເນາະ ຂ້າພະເຈົ້ານີ້ເປັນ ເວົ້າໃນຄວາມຮູ້ສຶກເນາະ ຂ້າພະເຈົ້ານີ້ບໍ່ກິນງົວ ບໍ່ກິນງົວແລ້ວເປັນຫຍັງເພິ່ນສັ່ງເຂົ້າ ສັ່ງເຝີມາເນາະ ໃນ 10 ຖ້ວຍ ຂ້າພະເຈົ້າກໍບໍ່ກ້າເວົ້າຫຍັງເລີຍ ເພາະວ່າເຮົາໄປນຳໝູ່ຕ້ອງເຮັດຄືໝູ່ ໝູ່ກິນໄດ້ເຮົາກໍຕ້ອງກິນໄດ້ ນ້ຳຂ້າພະເຈົ້າກໍບໍ່ກິນ ຕອນຂ້າພະເຈົ້າກໍບໍ່ກິນ ເຊີະກິນແຕ່ເສັ້ນມັນພໍບານເທົາ ໃຫ້ມັນຢູ່ທ້ອງ. ກໍເລີຍອາຈານວ່າ ບໍ່ແຄ້ນບໍ່ ແຄ້ນກໍອົດເອົາ ຕ້ອງເຮັດຕາມໝູ່ ກິນແຕ່ເສັ້ນມັນ ນ້ຳກໍກິນບໍ່ໄດ້. ຕອນເຊົ້າໄປກໍເລີຍໄປເປັນວິນເປັນເມົາຢູ່ລົດ ກໍບໍ່ປາກເຈີລອບສອງ. ບັດນີ້ມື້ຕໍ່ມາເນາະ ຂຶ້ນ ຊິໄປທ່ຽວ ຊິໄປຂຶ້ນກະເຊົ້າເນາະ ບານີຮິວ ລໍຖ້າ ເດີນເຂົ້າໄປລໍຖ້າ ຍ່າງຕໍ່ຄິວ ແບບດຽວກັບເຮົາເຮັດທຸລະກິດ ເຮົາຊ້າ ແຕ່ເຮົາໄປເຖິງ ແຕ່ເຮົາກໍບໍ່ອອກຄິວ. ຂ້າພະເຈົ້ານີ້ເຮັດບໍ່ເປັນ ແຕ່ຂ້າພະເຈົ້າຈະບໍ່ອອກຄິວ ຈະໄປຕາມຄິວ ແລ້ວກໍຢືນຊິເມື່ອຍຊິທົນ ຕ້ອງໃຊ້ຄວາມທົນ ໜ້ານີ້ຈົນບໍ່ມີສີເລີຍ. ຖາມວ່າຢ້ານບໍ່ ແມ່ນຕາຍເຄິ່ງໜຶ່ງນະ ຕອນຢືນນະຕາຍເຄິ່ງໜຶ່ງເລີຍໃດ໋ ຕອນຢືນລຽນຄິວນະ ເພາະວ່າຫົວເຂົ່າຂ້າພະເຈົ້ານີ້ໄຂ່ບວມເລີຍ ກໍບໍ່ກ້າຊິຫຍັບອອກ ຄັນຫຍັບອອກໝູ່ກໍສຸກລົງ ຕ້ອງບຽດໄວ້ ຊຸມນີ້ປະຄອງທາງຫຼັງ ຕ້ອງບີບໃຫ້ເລີຍ ບໍ່ຊັ້ນກໍຊິລົ້ມ ເຂົາສຸກເດ້. ກໍມາຄິດໃສ່ວ່າ ໂອ້ ເຮົາເຮັດທຸລະກິດນີ້ ຄັນເຮົາໄປບໍ່ຮ່ວມໝູ່ຈັ່ງຊີ້ ເຮົາໄປບໍ່ມີໝູ່ມີກອງ ເຮົາໄປຄົນດຽວ ມື້ໃດເຮົາກໍບໍ່ເຖິງຈຸດມຸ່ງໝາຍ. ຂ້າພະເຈົ້າກະຊິເຮັດກັບທີມງານ ຂ້າພະເຈົ້າຊິຄອຍຍູ້ຄອຍຊຸກແບບເຂົາຊຸກຂ້າພະເຈົ້າ ພະເຈົ້າກໍຈຶ່ງຮອດ. ຖ້າຂ້າພະເຈົ້າໄປຄົນດຽວນີ້ບໍ່ຮອດເດັດຂາດເນາະ. ຢູ່ໃນກະເຊົ້ານີ້ຄົນ 11 ຄົນ ຄືວ່າເຮົາຕາຍໝູ່ກໍຕາຍ ຄິດແຕ່ທໍ່ນັ້ນ ແລ້ວກໍບໍ່ປາກບໍ່ເວົ້າຫຍັງ ມີແຕ່ວ່າຕາຍເຄິ່ງໜຶ່ງເລີຍ ບໍ່ຫາຍໃຈເລີຍນະ. ໃຜແນມເບິ່ງກໍວ່າແມ່ຫວ້າຕາຍນະ ບໍ່ໄດ້ຕາຍ ບໍ່ຫາຍໃຈຊື່ໆ ເພາະວ່າມັນເຫຼືອຢາກ ຈັກບໍ່ແມ່ນອີ່ຫຍັງເລີຍ ກໍຊິສູ້. ແລ້ວກໍເວລາເຮົາໄປທ່ຽວເນາະ ແຕ່ລະຄັ້ງ ອັນນີ້ກໍຊິເປັນບົດຮຽນ ນັບແຕ່ເຮົາກິນເຂົ້າ ເຮົາໄປລັດຄິວເຂົາຄົນໜຶ່ງ ເຂົາຊີ້ໜ້າ ອາຍເຂົາໃດ໋ ຄົນເປັນພັນ ເຂົາບໍ່ໃຫ້ເຮົາກິນໃດ໋. ກັບໜຶ່ງເອົາບໍ່ກິນມາ ເຮົາຊິກິນຫຼາຍປານໃດກໍຢ່າ ເຮົາຕ້ອງເອົາມາເທື່ອລະໜ້ອຍເບິ່ງໝູ່. ຖ້າເຮົາຊິໄປເອົາມາເຕັມຖ້ວຍ ຄົນທັງຫຼາຍເບິ່ງເຮົາ ແລ້ວກໍເສຍມາລະຍາດ ເຂົາຊີ້ໜ້າເຮົາໄກ ເຂົາບໍ່ໝາຍເຮົາດອກ ເຂົາຊີ້ໜ້າເຮົາ ເຂົາຊີ້ແທ້ໆເດີ ເມືອງຫວຽດເດີ ແຕ່ໄທບໍ່ທັນເຫັນ. ເຮົາຊິກິນເຂົ້າ ຊິກິນຫຍັງກໍຢ່າ ເຮົາຕ້ອງໄປຕໍ່ຄິວເຂົາ. ອັນນີ້ກໍຊິມາເວົ້າກັບສະມາຊິກ ເພື່ອວ່າໄປໂອກາດໜ້າເນາະ ຊິເວົ້າກັບສະມາຊິກເຈົ້າຂອງເອງດອກ ຊິສອນໃຫ້ເຂົາ ສອນໃຫ້ກັນຟັງວ່າ ເຮົາໄປ ເຮົາຈະເປັນບົດຮຽນ ໜຶ່ງ ໄປໄທບໍ່ ສອງ ເຮົາໄປຫວຽດນາມ ເຮົາຊິເຮັດແບບເຂົາເຮັດ. ເຖິງຖ້າວ່າຂ້າພະເຈົ້າບໍ່ເກັ່ງ ຂ້າພະເຈົ້າກໍຊິໃສ່ໃຈວ່າ ເຮົາຕ້ອງລຽນຄິວແບບນີ້ ເຮົາຕ້ອງພະຍາຍາມກິນແບບນີ້ ກິນບໍ່ໝົດ ເຮົາກໍຈັ່ງໄປເອົາໃໝ່ເນາະ. ອັນນີ້ແມ່ຫວ້າເນາະ ໄດ້ສ່ຳນີ້ແຫຼະເນາະ ເຮົາເວົ້າສູ່ຟັງ.